ະບາຍດີທຸກຄົນ, ມື້ນີ້ເຮົາຈະມາໂຊໃຫ້ເບິ່ງເນາະວ່າ ໜຶ່ງມື້ກ່ອນກັບບ້ານເຮົາຈະໄປໃສແດ່. ຢ່າງແລກເຮົາຈະໄປຊື້ເຄື່ອງໃຫ້ແມ່ເນາະ ເພາະວ່າເຮົາເປັນລູກແມ່ຄ້າ. ເລີ່ມເລີຍ ຕະຫຼາດທົ່ງຂັນຄຳ ໄປສັ່ງເຄື່ອງ. ຫຼັງຈາກນັ້ນເນາະ ເຮົາກະມາກິນໝາກກາເຟ. ໝາກກາເຟນີ້ຄື I love ປັ່ນໝາກພ້າວສຸດໆເລີຍ. ແລ້ວເຮົາກະສັ່ງປັ່ນຊາຂຽວໝາກພ້າວໃຫ້ພໍ່ໜຶ່ງອັນເນາະ. ຫຼັງຈາກແລ້ວແລ້ວ ເຮົາກະຈະກັບເຮືອນເນາະ ເພາະວ່າຍັງຈະຕ້ອງໄປຂົນເຄື່ອງທີ່ຊື້ມາໄວ້ຫັ້ນນະ ຂຶ້ນລົດອີກ. ແລະທຸກຄົນເບິ່ງເຄື່ອງ ມັນມີຫຼາຍກວ່ານີ້ເດ້. ເຮົາກະກຸ້ມຂົນຢູ່ເນາະ ແລ້ວກະມາເບິ່ງອ້າຍຊ່າງເພິ່ນມາກໍ່ກຳແພງໃຫ້ມື້ນີ້. ແລ້ວເຄື່ອງເຮົາກະເຕັມແລ້ວເນາະ ພໍດີເຮົາຈັດເອງກັບພໍ່ເລີຍ. ແລ້ວທຸກຄົນເບິ່ງບັນຍາກາດແໝ ມັນຄຶ້ມໆ ຊິມືດແລ້ວ. ບັນຍາກາດນີ້ເນາະ ເຮົາມັກຕີດອກກັບນ້ອງ ແລ້ວກະມາເບິ່ງໝາກມ່ວງເນາະ ໂອ້ຍ ກຳລັງໃຫຍ່ ເປັນຕາແພງແຮງທຸກຄົນ. ແລ້ວທຸກຄົນຮູ້ຈັກໝາກຂາມນີ້ບໍ່? ໝາກຂາມເປັດນະ ແຊບໆ. ແລະຫຼັງຈາກນັ້ນເຮົາກໍຈະໄປຊື້ເຄື່ອງຢູ່ຕະຫຼາດລາວອົກຊີນີ້ແຫຼະ ຢູ່ແຖວຂີ່ລົດສາຍໃຕ້ເນາະ ເຮົາກໍຂີ່ໄປເລີຍ. ພໍແຕ່ມາຮອດເນາະ ໂຊນທາງໃນນີ້ເລິກໆ ເຮົາບໍ່ເຄີຍມາໂຕນີ້ຈັກເທື່ອ. ແລ້ວເຮົາກໍຟ້າວໄປຊື້ເຄື່ອງເນາະ ເພາະວ່າຮ້ານເຂົາເຈົ້າກໍເລີ່ມຈະປິດໝົດແລ້ວ. ມີຊື້ຮອດດອກ ລູກຊີ້ນເນາະ ພວກຂີງ ພວກໝາກເຜັດ ໝາກແຕງ ຜັກຫຼາຍໆຢ່າງເນາະ ໄວ້ກຽມບຸນບ້ານຫັ້ນແຫຼະທຸກຄົນ. ບາງຮ້ານກໍຄືໄປແລ້ວເດ້ ປິດແລ້ວ ແຕ່ວ່າສະອອນຢູ່ນີ້ນະ ລາຄາມັນກໍຖືກເດ້. ແລ້ວເຮົາກໍມາຊື້ພວກລູກຊີ້ນ ພວກເສັ້ນຫຍັງນີ້ເນາະ. ແລ້ວທຸກຄົນເບິ່ງດູ ປິດຈົນເຕັມ ເກືອບມາບໍ່ທັນເນາະເຮົານີ້. ຫຼັງຈາກແລ້ວແລ້ວ ເຮົາກໍຈະມາເຕີມທ້ອງຢູ່ເຈຟຟີກ່ອນ ເພາະວ່າມັນກໍຄ່ອນຂ້າງເດິກເນາະ ເຮົາກໍຫິວໆ. ເຮົາກໍມາເບິ່ງເລີຍ ໂຊນໝີ່ຢ່າງດຽວເນາະ ເພາະວ່າໝີ່ນີ້ມັນກິນງ່າຍ ເຮັດງ່າຍອີກ ຢູ່ທ້ອງໄດ້ດົນ. ເຮົາກັບນ້ອງກໍກິນໆໆເນາະ ເພາະວ່າຕ້ອງອີກປະມານຊົ່ວໂມງໜຶ່ງຈັ່ງຮອດບ້ານ. ຫຼັງຈາກຮອດບ້ານແລ້ວເນາະ ເຮົາກໍເຫັນພໍ່ຕູ້ເພິ່ນຖ້າເປີດປະຕູໃຫ້ຢູ່ ເບິ່ງແມ ສຸດຫຼໍ່ so cute ມາກ.